ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ແມ່ບ້ານຊິແພັກເຄື່ອງໄປໃສຄືມາຫຼາຍແທ້ນີ້? ໂອ້ຍ ພີ່ນ້ອງ ຊິໜີປາອ້າຍອຸ່ນລະ ລາວໃຊ້ແຕ່ວຽກຫຼາຍໂພດ ເລີກການມາແຕ່ລະມື້ບໍ່ໄດ້ຢູ່ໄດ້ເຊົາ ໃຊ້ແຕ່ແມ່ບ້ານ. ເອົາ ຍາມໃຊ້ເຮົາກໍໃຊ້. ແມ່ນຫວາ? ຄັນເຮົາບໍ່ໃຊ້ແມ່ບ້ານ FC ຄິດຮອດເດ້. ໂອ້ ແມ່ນບໍ່? ແມ່ນ ບໍ່ເຫັນແມ່ບ້ານອອກຄລິບມື້ໜຶ່ງ ແມ່ບ້ານໄປໃສ? ບໍ່ໄດ້ຫຼິ້ນໂຕເດີພີ່ນ້ອງ ແຕ່ວ່າແມ່ບ້ານຄາວຽກ. ນີ້ ແມ່ນ ມື້ນີ້ອ້າຍອຸ່ນກໍມາໃຊ້ວຽກອີກແລ້ວນີ້. ແມ່ນ ວ່າງບໍ່ໄດ້ ວຽກ ວຽກ ວຽກ. ມາໃຊ້ແມ່ບ້ານແພັກເຄື່ອງນີ້. ແພັກເຄື່ອງໄປໃສ? ແມ່ບ້ານຊິແພັກເຄື່ອງໄປລາວພີ່ນ້ອງ ແຕ່ວ່າແມ່ບ້ານບໍ່ໄດ້ໄປ. ໄປແຕ່ເຄື່ອງ. ໄປແຕ່ເຄື່ອງ ແຕ່ຄົນ ໂອ້ ບໍ່ໄດ້ໄປເນາະ. ອ້າວ ເປັນຫຍັງຄືວ່າແບບນັ້ນ ໄປແຕ່ເຄື່ອງ? ເພາະວ່າພີ່ນ້ອງ ເພາະວ່າ FC ເຮົາເນາະ ຜູ້ໃຫຍ່ໃຈດີທີ່ເພິ່ນເປັນ FC ເຮົາ ເພິ່ນຊິເມືອເມືອງລາວ ເພິ່ນກໍເລີຍໂທມາຫາອ້າຍອຸ່ນວ່າ ເຈົ້າມີເຄື່ອງຝາກບໍ່ ເພາະວ່າຂ້ອຍຊິໄປລາວ ເພິ່ນວ່າເດ້. ໂອ້ ແມ່ບ້ານກໍເລີຍຖາມວ່າ ໂອ້ ກໍມີຢູ່ ຝາກເລັກໆນ້ອຍໆໄດ້ບໍ່ ເພິ່ນວ່າ ເອີ ຝາກໄດ້ເຕັມໃຈໂລດ ເພິ່ນວ່າເດ້. ໃຫ້ຫີບໜຶ່ງ. ເພິ່ນວ່າໃຫ້ໄດ້ 50 ພາວ ເພິ່ນວ່າ. ໃຫ້ຫີບໜຶ່ງເນາະ ແຕ່ 50 ແມ່ນ 50 ພາວ. ວ້າວ ແມ່ນ ໃຫ້ຫີບໜຶ່ງ ນ້ຳໜັກ 50 ພາວ. ແມ່ບ້ານກໍຈັດເຕັມໃຈເລີຍ. ແມ່ບ້ານກໍຈັດເຕັມໃຈເລີຍເນາະ. ເພາະວ່າຫຍັງ? ເພາະວ່າເຄື່ອງນີ້ເຮົາຊື້ມາ ເພາະວ່າເຮົາຕຽມຊິໄປລາວຢູ່ແລ້ວ. ແພລນໄປປີນີ້ເນາະ. ແມ່ນ ເຮົາແພລນວ່າເຮົາຊິໄປຕອນປີໃໝ່ລາວ ເຮົາກໍຊື້ມາທ້ອນໄວ້ເຄື່ອງໜຶ່ງກະ ອັນນີ້ກໍມີແຕ່ເຄື່ອງຫຼານເນາະ. ຝາກຫຼານເນາະ. ແມ່ນ ອັນນີ້ກໍຝາກຫຼານ. ໂອ້ ມີຢູກມີຢາ. ໂອ້ ຢາ. ແມ່ນ. ໂອ້ ໂອ້ ມີຢາ ມີເຄື່ອງຫຼານອີກເດ້ນີ້ ມີແຕ່ຂອງຫຼານເນາະ. ແມ່ນແລ້ວ. ໂອ້ ພຸ້ນນະ. ແມ່ນເນາະ. ພຸ້ນນະ ເຄື່ອງຫຼານ. ແມ່ນໆ ຕຽມໃຫ້ຫຼານເລີຍ. ແມ່ນແລ້ວເນາະ. ກໍຂອບໃຈນຳຜູ້ໃຫຍ່ໃຈດີເນາະ ແມ່ນ ທີ່ເຮົາມີໂອກາດໄດ້ຝາກເຄື່ອງໄປໃຫ້ຫຼານ. ແມ່ນ. ແລ້ວກໍໄປໃຫ້ຄົນທາງບ້ານໃຊ້ເນາະ. ແມ່ນແລ້ວເນາະ. ເປັນຢູກເປັນຢາ. ເຮົາກໍບໍ່ຄິດວ່າ ເຮົາບໍ່ຄິດວ່າເຮົາຊິມີ FC ທີ່ແບບວ່າ ນອກຈາກເປັນ FC ເຮົາແລ້ວ ເພິ່ນກໍຍັງມີນ້ຳໃຈນະ ເພິ່ນກໍຍັງຄິດຮອດເຮົາ. ແມ່ນໆ ກໍຂອບໃຈເນາະ ເພິ່ນຜູ້ນີ້ໃຈດີອີ່ຫຼີ. ແມ່ນ ແມ່ນ ເຮົາ ອີກຢ່າງໜຶ່ງເພິ່ນກໍມາຢູ່ໃກ້ໆເຮົາອີກ ຢູ່ເມືອງດຽວ. ແມ່ນ ເພິ່ນຢູ່ໃສລະ? ເພິ່ນຢູ່ໄຊກະນໍ. ໂອ້ ເນາະ. ແຕ່ເພິ່ນກໍມາ ຊຸດນີ້ເພິ່ນກໍມາວຽກຂອງລາວຊື່ໆ ແລ້ວກໍລາວມາ 2 ອາທິດ 2 ຫຼື 3 ອາທິດ ແລ້ວລາວຊິກັບໄປລາວຄືນ. ແມ່ນ ເພິ່ນຫາກໍກັບມາແຕ່ລາວ. ຜູ້ໃຫຍ່ໃຈດີຄົນນັ້ນເພິ່ນກໍເຄີຍອອກຄລິບເຮົາເນາະ. ແມ່ນ. ເພາະວ່າເພິ່ນເຄີຍໄປຊ່ອຍສາວສະຫວັນທີ່ໄປຕ້ອນຮັບເອົາ ສາວສະຫວັນໄປຮັບເອົາອ້າຍຢູ່ວຽງຈັນເນາະ ແລະເພິ່ນກໍເປັນຜູ້ໜຶ່ງທີ່ເປັນຜູ້ຮັບຊ່ວງຕໍ່ຈາກເຮົາທີ່ ຢູ່ສະຫວັນນະເຂດ. ແມ່ນ ທີ່ເຮົາສົ່ງສາວສະຫວັນລາວອອກຈາກວຽງຈັນ ແລ້ວລາວໄປສົ່ງຢູ່ສະຫວັນນະເຂດ ແລ້ວບັງເອີນອ້າຍລາວປ່ວຍໜັກ. ແມ່ນ. ແລ້ວກໍເລີຍມີອ້າຍນີ້ ອ້າຍບຸນທະວີ ເພິ່ນຊື່ວ່າບຸນທະວີເນາະ. ແມ່ນ. ເພິ່ນກໍເລີຍໄປຮັບຊ່ວງຕໍ່ຈາກເຮົາ. ແມ່ນ. ເຮົາກໍຍັງບໍ່ໄດ້ພໍ້ເພິ່ນໂຕເປັນໆເທື່ອເດ້ອຸ່ນ. ແມ່ນ ເພາະວ່າມີອາທິດແລ້ວ ອາທິດແລ້ວນີ້ນະ ເພິ່ນໂທມາ ຕອນສຸກ ແມ່ນລະ ວັນສຸກ ສຸກແລ້ວນີ້ ໂທມາ ຢູ່ພີ້ເປັນມື້ເວັນເນາະ. ແມ່ນ. ເພິ່ນໂທມາຫາ ອ້າວ ອຸ່ນຄຳນະ ເພິ່ນຮ້ອງເຮົາອຸ່ນຄຳ ອຸ່ນຄຳບໍ່ໄດ້ໄປການບໍ່ ເພິ່ນວ່າເດ້. ເອີ ເລີກແລ້ວ. ອ້າວ ເຮົາກໍເລີຍຄິດສະດວກໃຈວ່າ ຄັນແມ່ນໂທມາຈາກລາວກໍເປັນມື້ຄືນ ເປັນຫຍັງລະຄືແຈ້ງຈ່າງປ່າງຢູ່ຫັ້ນນະ. ອ້າວ ຖາມລາວວ່າ ຢູ່ໃສນີ້? ເປັນສຽງໄທໃຕ້ເດ້. ອອກມາເປັນໄທໃຕ້ບັດນີ້. ເອົ້າ ຢູ່ໃສເນາະ ຖາມເພິ່ນ. ໂອ້ ຢູ່ຟອດເວີດແລ້ວ. ອ້າວ ເອົາມາຮອດມື້ໃດ? ຖາມເພິ່ນ. ເພິ່ນກໍວ່າຮອດໄດ້ສອງສາມມື້ນີ້ລະ. ເພິ່ນມາວຽກ ແລ້ວກະທິດສອງທິດເພິ່ນຊິໄດ້ກັບໄປລາວ. ບັດຫຼັງຈາກນັ້ນກະເພິ່ນກະຖາມວ່າໄປຈອງປີ້ຍົນແບບໃດແບບໃດຢູ່ໃສ ຖາມເຮົານະ. ເຮົາກໍເລີຍແນະນຳເພິ່ນວ່າເຮົາໃຊ້ເອເຈັນຊີ ເພິ່ນກະເອົາຂໍ້ມູນໃຫ້ເພິ່ນ ເພິ່ນກະໂທໄປຫາເອເຈັນຊີ. ບັດນັ້ນນະ ກໍມື້ຕໍ່ມາເດ້ ເພິ່ນນີ້ເພິ່ນຊອກ ເພິ່ນກໍຊອກອັນນະ ເລາະຊື້ເຄື່ອງ ເພາະວ່າຢາກໄດ້ຄັນຮົ່ມບໍ ແມ່ນຫຍັງ. ເພາະວ່າຢູ່ພຸ້ນມັນຮ້ອນຫຼາຍ. ຢູ່ພຸ້ນກໍມີ ເພິ່ນວ່າຄັນຮົ່ມ ແຕ່ວ່າມັນບໍ່ກັນ ບໍ່ມີອັນນະ ກັນ ກັນ UV. ແມ່ນ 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 ມັນບາງ ແດດອອກມາກໍຮ້ອນໂລດນະ. ແມ່ນ ມັນບາງ. ແມ່ນ ເພິ່ນກໍ ເລີຍໄປເລາະຊື້ເຄື່ອງ ເພິ່ນກໍເລີຍອອຟເຟີເຮົາວ່າ ອັນນ່າ ມີເຄື່ອງໄປລາວບໍ່? ແມ່ນ ໂອ້ຍ ມີ ມີ ທຳອິດເຮົາກໍຄິດວ່າເຮົາຊິຝາກເພິ່ນເລັກໆນ້ອຍໆ ແມ່ນ ເພາະວ່າເຮົາກໍເກງໃຈ ເຮົາເຂົ້າໃຈຄົນເດີນທາງວ່າ ຕົວເພິ່ນເອງເດີນທາງ ເພິ່ນກໍອາດຈະມີເຄື່ອງເພື່ອວ່າໄປຕ້ອນຄົນໃນຄອບຄົວເນາະ. ບາດນີ້ເພິ່ນກໍເລີຍບອກວ່າ ເພິ່ນກໍເລີຍຖາມ ມີເຄື່ອງຫຼາຍບໍ່? ເຮົາກໍວ່າເລັກໆນ້ອຍໆ ເພິ່ນວ່າເອົາມາໂລດ ຝາກໄດ້ ເພິ່ນວ່າເດ້. ແມ່ນ ຝາກໄດ້ຫຼາຍປານໃດ? ເພິ່ນວ່າ ໃຫ້ຮີບໜ່ວຍໜຶ່ງ ບໍ່ໃຫ້ເກີນ 50 ພາວ. ໂອ້ ແມ່ບ້ານກໍດີໃຈພີ່ນ້ອງ ເລີກການມາກໍຟ້າວໄປຊັອບປິງ. ແມ່ນ ມື້ນີ້ກໍເລີກການມາກໍຟ້າວໄປຊັອບປິງ. ແມ່ນ ໆ ແຕ່ລະມື້ມານີ້ ເລີກການມາກໍພາແມ່ບ້ານໄປຊັອບປິງ ຊື້ເຄື່ອງໄປຝາກພໍ່ເຖົ້າແມ່ເຖົ້າ ພີ່ນ້ອງຢູ່ລາວ. ແມ່ນ ຊື້ຢາ ສ່ວນຫຼາຍກໍຄອບຄົວແມ່ບ້ານນີ້ແຫຼະ. ແມ່ນ ຄອບຄົວແມ່ບ້ານກໍບໍ່ຫຼາຍຄົນດອກ ມີນ້ອງສາວຜູ້ໜຶ່ງ ມີຫຼານຜູ້ໜຶ່ງ ມີຫຼານຜູ້ໜຶ່ງ ແລ້ວກໍຫຼານສາວ ຫຼານສາວອີກຜູ້ໜຶ່ງ ແລ້ວກໍພະຍາບານ ນ້ອງເຂີຍ ແລ້ວກໍພະຍາບານທີ່ມາເບິ່ງພໍ່ຫັ້ນ. ແມ່ນ ອັນນີ້ກໍ ເສື້ອນີ້ກໍໄປຝາກນ້ອງເຂີຍ. ແມ່ນ ນີ້ແຫຼະ ອັນນີ້ເຮົາກໍຊື້ໄວ້ເນາະ ເພາະວ່າເຮົາຕັ້ງໃຈຊິໄປຢູ່ແລ້ວ. ອັນນີ້ກໍຜ້າຫົ່ມຂອງຫຼານວະນີ້ ຜ້າຫົ່ມກໍຂອງຫຼານ. ປາດໂທ້ ຊື້ເກີບໃຫ້ຫຼານ. ມີຢາ ມີຢາ. ສິ່ງສຳຄັນຜູ້ໃດໄປເມືອງລາວເນາະ ຢ່າລືມຢາແກ້ໄອ ຢາແກ້ໄຂ້. ສຳລັບເດັກນ້ອຍກໍ ໂອ້ ດີ ເລີຍ ຢາແກ້ຖອກທ້ອງ. ເນາະ ແມ່ນ ເຮົາໄປລາວແຕ່ລະເທື່ອ ເຮົາຊື້ຢາໄດເຣຍນະ ແມ່ນ ແກ້ຖອກທ້ອງ ແລ້ວກໍຢານະ ແກັສເອັກ ຢາອັນນະ ແກ້ ທ້ອງ ທ້ອງອືດ ທ້ອງອືດ ທ້ອງເບັງ. ແມ່ນ ຢາແກ້ທ້ອງອືດ ແລ້ວກໍຢາເບນາດຣິວ ຢາເພື່ອວ່າເວລາເຮົາກິນອາຫານຜິດ ຫຼືວ່າເຮົາໄປແພ້ ແພ້ອາກາດ ແພ້ອາຫານບໍ່ ຈັ່ງຊີ້. ແມ່ນ ສຳລັບຄົນບໍ່ ດົນໆໄປລາວເທື່ອໜຶ່ງ ຮັບຮອງໂລດວ່າທ້ອງອືດ. ແມ່ນ ເລີຍວ່າທ້ອງເສຍ. ແມ່ນ ເພາະວ່າເນື່ອງຈາກວ່ານ້ຳ ແລ້ວກໍນ້ຳກ້ອນ ເພາະວ່າມັນຮ້ອນ ເຮົາໄດ້ກິນນ້ຳກ້ອນເນາະ. ແມ່ນ ແລະອີກຢາໜຶ່ງແມ່ນຢາ ຢ່າລືມຢາແກ້ໄຂ້ເນາະ ທາເຣນໍ ອັນນີ້ແມ່ນຂອງສຳຄັນ ຢາແກ້ປວດ ທາເຣນໍ. ແມ່ນ ເພາະວ່າອາກາດມັນຮ້ອນ ມັນເຮັດໃຫ້ເຮົາເຈັບຫົວ ແລ້ວຜູ້ໃດໄປລາວຍາມຮ້ອນ ໃຫ້ລະວັງເລື່ອງອາຫານການກິນເນາະ ຕ້ອງກິນອາຫານປຸງໃໝ່ ສຸກ ແລ້ວກໍຮ້ອນ. ບໍ່ຍາກ ຄັນວ່າທ້ອງເສຍເທື່ອໜຶ່ງນະ ສອງສາມມື້ແລ້ວກໍຫາຍ ບັດນັ້ນກິນຫຍັງກໍກິນໄດ້ໝົດ. ແມ່ນ ແຕ່ວ່າຄືແມ່ບ້ານເນາະ ໄປປີກາຍນີ້ ທີ່ວ່າໄປກິນໝາກລອງກອງລະແພ້ເນາະ ຖອກທ້ອງເນາະ ທັງຖ່າຍທັງຮາກ. ແມ່ນ ໄດ້ໄປໃສ່ນ້ຳເກືອ ໄດ້ໃສ່ນ້ຳເກືອ ເບິດທິດເລີຍພີ່ນ້ອງ ໄປໃສບໍ່ໄດ້ ເສຍເວລາໄປເບິດທິດ ເສຍເວລາໄປເບິດທິດເນາະ ເກືອບບໍ່ລອດ. ແມ່ນໆ ມັນກະ ບາງເທື່ອເຮົາກໍຫຼີກລ່ຽງບໍ່ໄດ້ເນາະ. ແມ່ນໆ ເຮັດໄດ້ ແລະອີກຢ່າງໜຶ່ງ ຮ່າງກາຍເຮົາ ຕົວເຮົາເອງບໍ່ແຂງແຮງ ເພາະວ່າຕອນນັ້ນເຮົາຫາກໍອອກໂຮງໝໍມາໃໝ່ໆ. ເພາະສະນັ້ນຮ່າງກາຍເຮົາມັນ ເຮົາຢູ່ພີ້ກັບຢູ່ລາວມັນຕ່າງກັນ. ແມ່ນໆ ແບບເປັນນ້ຳ ເປັນໃນ ເປັນນ້ຳກ້ອນຈັ່ງຊີ້ນະ. ແມ່ນ ເຮົາກໍບໍ່ໄດ້ອັນນ່າ ຕຳໜິດອກ. ແມ່ນ ເຮົາກໍຄືວ່າລະ ຮ່າງກາຍເຮົາມັນລຶ້ງຢູ່ພີ້ແລ້ວນະ. ແມ່ນເນາະ ຢູ່ໃສ ຮ່າງກາຍເຮົາຢູ່ໃສກໍລຶ້ງຢູ່ໝ່ອງນັ້ນ. ແມ່ນໆ ຄືບັນດາແມ່ບ້ານ ຄັນໃຜຢາກຊື້ ໃຜມີວາງແຜນທີ່ຈະໄປທ່ຽວລາວເນາະ ເພື່ອເປັນການທີ່ແບບວ່າປະຢັດຄ່າໃຊ້ຈ່າຍ ດີທີ່ສຸດແມ່ນເຮົາໄປຊັອບປິງໄວ້ຕອນຍາມ Thanksgiving ເພາະວ່າຕອນນັ້ນເຄື່ອງມັນຫຼຸດລາຄາ ເຮົາກໍຈະໄດ້ລາຄາດີ. ເອົາງ່າຍໆ ແບບວ່າເຮົາໄປ ໝັ່ນໄປຊັອບປິງເລື້ອຍໆ ເຮົາເຫັນຂອງອອນເຊວ ເຮົາກໍຊື້ໄວ້ໂລດ. ແມ່ນ ຄັນເຮົາແບບວ່າ ຄິດວ່າເຮົາມັກ ແລ້ວເຮົາຖືກໃຈ ລາຄາຖືກໃຈ ເຮົາກໍຊື້ໄວ້. ແມ່ນໆ ເພາະວ່າຄັນເຮົາຊິມາຖ້າ last minute ໄປຊັອບປິງ ໄດ້ລາຄາເຕັມ. ແມ່ນ ມັນໄດ້ລາຄາເຕັມ. ແມ່ນໆ ອັນນີ້ແມ່ນສູດຂອງໃຜຂອງມັນເນາະ. ແມ່ນໆ ອັນນີ້ພຸ້ນນະ ສອງໂຕພຸ້ນ ໂຕໝີພຸ້ນນີ້ນະ. ສອງໂຕນີ້ແມ່ນເຮົາ ອັນນີ້ເຮົາໄປຕ້ອນໝໍເທຣາປີ ໝໍນວດ ເພາະວ່າເມຍເພິ່ນກຳລັງຊິເກີດລູກ ເພິ່ນໄດ້ລູກສາວ. ໂອ້ ໂອເຄ ຊັ້ນນະ ອັນນີ້ແມ່ນຂອງຕ້ອນ ອັນນີ້ໃຫ້ຫຼານເພິ່ນ ໃຫ້ຫຼານ. ຮູ້ບໍ່ເປັນຫຍັງເຮົາຈຶ່ງຊື້ສີນີ້? ມັນຄ່ອຍນານເປື້ອນ. ແມ່ນ. ອໍ ຄັນເຮົາຊິຊື້ສີພິງມັນເປື້ອນໄວເນາະ. ບ້ານເຮົາມັນຂີ້ຝຸ່ນ. ອັນນີ້ກະ ລາບູບູ ລາບູບູມັກເດ້ນີ້ ຫຼານສາວເພິ່ນກໍມັກລາບູບູນີ້. ແມ່ນໆ ແລ້ວກໍຊື້ເຄື່ອງເບບີເນາະ ໄປຕ້ອນລູກສາວໝໍເທຣາປີ. ໂອ້ ໝໍເທຣາປີ ໝໍມານວດໃຫ້ພໍ່ເຖົ້າ. ແມ່ນໆ ຖ້າຫາກວ່າຜູ້ໃດທີ່ມີຜູ້ປ່ວຍຕິດຕຽງຢູ່ບ້ານເນາະ ທີ່ສຳລັບພີ່ນ້ອງຢູ່ເມືອງລາວເນາະ ຖ້າຫາກວ່າຕ້ອງການໝໍນວດທີ່ເພິ່ນບໍລິການເຖິງບ້ານ ອັນນີ້ໝໍນີ້ຖືວ່າເຮົາຮັບປະກັນດີ. ເອົາ ເອື້ອຍອຸ່ນຮູ້ບໍ່ລະ ຄົນກໍຄືຊິຢາກຮູ້ວ່າຜູ້ໃຫຍ່ໃຈດີເພິ່ນໜ້າຕາເປັນແນວໃດ ເພິ່ນຄືໃຈດີແທ້? ເຮົາກໍຍັງບໍ່ເຄີຍເຫັນເພິ່ນຄືກັນ. ບໍ່ ເຮົາເຄີຍເວົ້າເພິ່ນແຕ່ຜ່ານອັນນ່າ Messenger ຫຼື Facebook ເນາະ FaceTime ນະ. ເຮັດໃດເຮົາຊິໄດ້ພໍ້ເພິ່ນ? ມື້ອື່ນເຮົາຊິໄດ້ນັດເພິ່ນມາບ້ານເຮົາ. ໂອ້ ເນາະ ພີ່ນ້ອງ ນັດເພິ່ນລະຈະມາບ້ານເຮົາ ລະເຮົາຊິພາເພິ່ນກິນເຂົ້າເນາະ. ແມ່ນໆໆ ມື້ອື່ນເຮົາຊິສຳພາດຜູ້ໃຫຍ່ໃຈດີວ່າ ເວລາເພິ່ນໄປພໍ້ deportee ເພິ່ນມີຄວາມຮູ້ສຶກແບບໃດ ເປັນຫຍັງເພິ່ນຈຶ່ງຢາກຊ່ອຍ ທັງໆທີ່ຄົນບໍ່ຮູ້ຈັກກັນ ແລ້ວກໍບໍ່ເຄີຍເຫັນກັນ. ແມ່ນ ອັນນີ້ເຮົາກໍພໍ້ເພິ່ນ ເຮົາຮູ້ແຕ່ທາງແຕ່ເພິ່ນເປັນ FC ເຮົາ ເພິ່ນໂທມາຕິດຕໍ່ Messenger ມາຫາເຮົາ ກ່ອນເພິ່ນຊິໄປລາວມາຫຍັງຫັ້ນນະ. ເພິ່ນວ່າກະ ຖ້າໃຫ້ເພິ່ນນັ້ນເລົ່າໃຫ້ຟັງເນາະ. ແມ່ນ ເຮົາຖ້າຖາມເພິ່ນເນາະ ພີ່ນ້ອງເນາະ ວ່າເວລາເພິ່ນໄປເຫັນ deportee ເພິ່ນຄິດຈັ່ງໃດ ຍ້ອນເຫດຜົນໃດເພິ່ນຈຶ່ງຢາກຊ່ອຍ. ໂອເຄ ເອົາ ນີ້ເຮົາກໍຈະມາຖາມເພິ່ນມື້ອື່ນ ລໍໃຈນິດໜຶ່ງ ລໍໃຈໜ້ອຍໜຶ່ງເນາະພີ່ນ້ອງ. ດຽວຈັກໜ້ອຍເຮົາພາໄປພໍ້ເພິ່ນເນາະ. ໂອເຄເນາະພີ່ນ້ອງເນາະ ແມ່ບ້ານແພັກເຄື່ອງຕໍ່ກ່ອນເດີ. ເອົາໄວ້ຄລິບໜ້າ ແລ້ວເຮົາເອົາໄວ້ມື້ອື່ນ. ແມ່ນ ມື້ອື່ນຕອນທ່ຽງເຮົານັດພໍ້ກັບເພິ່ນ. ແມ່ນໆ ໂອ້ ເຮົາຊິໄດ້ເປີດສະຕູດິໂອບ້ານເຮົາສຳພາດເພິ່ນໄດ໋ນີ້. ແມ່ນໆ ເນາະ ແທ້ໆ ແມ່ນໆໆ ມື້ອື່ນບາງຄົນອາດຈະເຫັນແບບ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ແມ່ນໆໆ ເຫັນແຕ່ພາບຢູ່ຕອນຢູ່ລາວເນາະ. ໂອເຄ ມື້ອື່ນເຮົາຊິພໍ້ເພິ່ນໂຕຈິງໆ. ແມ່ນ ຕົວຈິງສຽງຈິງເນາະພີ່ນ້ອງເນາະ. ໂອ້ ພຸ້ນຊື້ພີ້ ພີ້ຊື້ພຸ້ນ. ອັນນີ້ກໍເປັນຕຸກກະຕາ. ໂອ້ຍ ນີ້ໄດ້ຂອງຫຼິ້ນໃຫ້ຫຼານ. ອັນນີ້ເຂົາຮ້ອງວ່າຂອງຫຼິ້ນພັດທະນາສະໝອງເດັກ. ເພາະວ່າຫຍັງ? ເພາະວ່າອັນນີ້ມັນເປັນຂອງຫຼິ້ນທີ່ສອນເດັກນ້ອຍອາຍຸ 2 ປີຂຶ້ນໄປແຍກສີເນາະ. ມັນມີຖ້ວຍນ້ອຍໆຢູ່ນີ້ໃຫ້. ຂອງກູຈຸກູຈິ ມີແຕ່ເຄື່ອງຫຼານຕົວນີ້ແຫຼະ. ນີ້ກໍເຄື່ອງຫຼານອີກ. ໂອ້ ໂອ້ ແມ່ນລະນີ້. ເອົາໄປ ແລ້ວຂອງຫຼານ ເຮົາຊິມາຫໍ່ໃສ່ຖົງ ຂອງຫຼານ. ໂອ້ ຕຸກກະຕານີ້ໄດ້ມາຈາກໂຮງງານ ຂອງໂດເນດ ແມ່ນ ເຈົ້າໂດເນດໃຫ້. ຖ້າຈັກໜ້ອຍ ອັນນ່າ FC ຊິວ່າ ໂອ້ ຂອງຫຼິ້ນຄືມີແຕ່ໂຕກະຕ່າຍ ເພາະວ່າຫຼານສາວມັກຫຼາຍໂຕກະຕ່າຍນີ້. ອໍ ເອົາໄປ. ດຽວເຮົາຊິມາຈັດການແພັກເຄື່ອງ. ໂອ້ ເອົາໄປ ເອົາໄວ້ໂນ່ນນີ້ ເນາະ. ອັນນີ້ຂອງມາຕ້ອງມາແຕ່ງ ອັນນີ້ແມ່ນຂອງເດັກນ້ອຍໄວລຸ້ນ. ອັນນີ້ກໍຂອງຫຼານ ມັກຫຼາຍ ຫຼານເປັນຄົນມັກແຕ່ງໂຕເນາະ ແຕ່ວ່າປ້າບໍ່ມັກ. ຫຼານສາວມັກຫຼາຍນີ້ ແຕ່ງໂຕນີ້ ໂຕນ້ອຍໆນີ້. ອັນນີ້ເອົາ ຫຼານສາວກໍເປັນ FC ອຸ່ນເຫັນກ້ອງບໍ່ໄດ້. ສະບາຍດີ FC. ແມ່ນໆ ບາງຄົນ FC ອາດຈະຈື່ເນາະ ຫຼານນະ. ດຽວນີ້ກໍປີປາຍ ໂອ້ຍ ເວົ້າເກັ່ງ. ແມ່ນ ປີ 10 ເດືອນ ປີ 10 ໂອ້ ເວົ້າເກັ່ງຫຼາຍ ໂຕໃຫຍ່ ເວົ້າເກັ່ງ. ຄົນປີ 10 ເດືອນນຸ່ງເຄື່ອງຄົນອາຍຸ 4 ປີ ເພາະວ່າເພິ່ນຄົນສູງໃຫຍ່. ແມ່ນ ຄິດເບິ່ງພີ່ນ້ອງ ຄົນບໍ່ຮອດ 2 ປີ. ແມ່ນ ນຸ່ງເຄື່ອງຄົນ 4 ປີ ປາດໂທ້. ເພາະວ່າເພິ່ນຄົນສູງໃຫຍ່ເດ້ພໍ່ເພິ່ນ. ແມ່ນໆ. ເອົາ ໄປລາວເຮົາຊື້ ຄົນຢູ່ບ້ານມັກເປັນໄອເນາະ ຢາຍີ່ຫໍ້ນີ້ດີເດີນີ້ ບໍ່ໄດ້ໂຄສະນາຂາຍຢາ ແຕ່ວ່າມັນອ່ານຈັ່ງໃດວະ ໂຣບິຕາຊິນ ອ່ານຕາມໂຕ. ໂອເຄ. ຢານີ້ດີ ຢາແກ້ໄອ ແລ້ວແຕ່ຄົນເນາະ ບາງຄົນກິນຖືກອັນໃດກໍກິນອັນນັ້ນ. ແມ່ນໆ. ອັນນີ້ຢາໄວຕາມິນສຳລັບຜົມ ເລັບ ແລ້ວກະຜິວພັນ ນີ້ນ້ອງສາວສັ່ງ ແລ້ວກະຢາໄວຕາມິນນີ້ສຳລັບນ້ອງເຂີຍ. ຈັກໜ້ອຍນ້ອງເຂີຍບໍ່ມີແຮງໄປລ້ຽງອັນນ່າ ນ້ອງສາວເຮົາເນາະ ບໍ່ມີຄົນເບິ່ງພໍ່ເຖົ້າແມ່ເຖົ້າເດ້. ຊັ້ນນະ. ຜູ້ໃດນີ້? ໂອ້ ນີ້ຂອງຫຼານສາວ ອັນນີ້ຂອງນ້ອງຟ້ານີ້ນະ. ເອີ ອ່ະ ເພັດນິນຈິນດາ ແລ້ວມີຫຍັງອີກ? ໂອ້ ມີໂລຊັນຫອມໆ ມາຈາກຮ້ານ Bath and Body. ເອີ ໄປ. ໂອ້ ໂລຊັນນີ້ຫອມໆ ພີ່ນ້ອງ ຫອມຕິດດົນທົນນານ ລາຄາກໍຫອມພ້ອມ. ອັນນີ້ໂລຊັນ. ແມ່ນແລ້ວ ນີ້ໂລຊັນມາຈາກຮ້ານວິກຕໍເຣຍ ຫອມ. ວິກຕໍເຣຍພຸ້ນນະ? ແມ່ນແລ້ວ. ວ້າວ. ຕິດດົນທົນນານ. ອູ້ ທາມື້ນີ້ຫອມຮອດມື້ອື່ນພຸ້ນ ບໍ່ຕ້ອງອາບນ້ຳ ຫອມໄດ້ເບິດມື້. ພຸ້ນນະ ຍີ່ຫໍ້ເບກພຸ້ນນະ. ແມ່ນແລ້ວ. ໂອ້ໂຫ ເກີບຕາແພງບໍ່? ອ້າຍ ເບິ່ງເດີ. ໃຫ້ FC ເບິ່ງ ພີ່ນ້ອງ ຊື້ເກີບຕ້ອນຫຼານສາວ. ບໍ່ໃສ່ກັບຕິ? ໃສ່ ໃສ່. ເອີ ເອົາ. ຂອງເພິ່ນ ຂອງປຣິນເຊັສ. ເອົາ ອັນນີ້ຊ້ອມໄວ້ແຕ່ນ້ອຍ ເພາະວ່າເພິ່ນມັກຮ້ອງເພງ ຫຼານສາວນັກຮ້ອງ ຊິເປັນນັກຮ້ອງ. ຫຼານສາວມັກຮ້ອງເພງ ເພິ່ນມັກຫຼາຍນີ້ ແຕ່ວ່າອັນນີ້ມັນດີສຳລັບເດັກນ້ອຍທີ່ ເດັກນ້ອຍກຳລັງຊິໄປຮຽນເວົ້າແດ່ ແລ້ວກະເດັກນ້ອຍໄປອະນຸບານ ເພາະວ່າມັນສອນພາສາອັງກິດໄປໃນໂຕ. ຢາກຟັງບໍ່? ຟັງໜ້ອຍໜຶ່ງ. Hello, the wheels on the bus go round and round, round and round, round and round. The wheels on the bus go round and round. ໂອເຄ ເພິ່ນຟັງແລ້ວເພິ່ນກໍເຕັ້ນພ້ອມ. ຕ້ອງໃສ່ກັບໃຫ້ເພິ່ນ. ກັບພິເສດ. ຈັກໜ້ອຍມັນ ຢ້ານມັນແຕກ ຢ້ານມັນເປີດ ຢ້ານມັນແຕກ. ມື້ອື່ນເພິ່ນກໍມາເອົາເຄື່ອງແລ້ວເນາະ. ແມ່ນໆ. ກະກັບ ທີໜ້າເພິ່ນກໍກັບແລ້ວ. ຢາກກັບນຳເພິ່ນເດ້ ອຸ່ນເອີຍ. ຢາກໄປຢູ່ ແຕ່ໄປບໍ່ໄດ້. ໂອເຄເນາະ ກໍຊິປະມານນີ້ບໍ່ ເຄື່ອງ. ແມ່ນແລ້ວ. ເອົາເຄື່ອງຫຼານອີກ ເອົາໄປ. ເຄື່ອງຄືຫຼາຍແທ້ວະ. ວ້າວ. ເປັນແຮງເລີຍວ່າ. ເອີ ຮະ. ເພາະວ່າເຮົາຊິໃສ່ຖົງໃຫ້ເພິ່ນຕ່າງຫາກ. ອໍ ໃສ່ຖົງແລ້ວຂຽນຊື່ໃສ່. ແມ່ນແລ້ວ. ຄົນທາງບ້ານ ຄັນຄົນທາງບ້ານໄດ້ເບິ່ງນີ້ ເພິ່ນກໍຊິເບິ່ງວ່າມີຫຍັງແດ່ ຫຍັງແດ່ເນາະ. ໃຈເຢັນໆເດີ ຄົນທາງບ້ານ ຫ້າມຍາດເດີ ເພາະວ່າຂຽນຊື່ຂອງໃຜ ຂອງໃຜຂອງມັນລະ. ແຕ່ກີ້ເນາະ ຄົນໄປອາເມລິກາໄປລາວ ໂຄນລູກດຽວບໍ່ ເປີດຮີດແລ້ວມັນຈັບອອກ ຈ່າຍໂລດບໍ່? ແມ່ນ. ບໍ່ຮູ້ວ່າຊື່ໃຜ ຊື່ໃຜ. ແມ່ນ. ເອີ ມັນກໍຫຼາຍປີເນາະ ແບບຄວາມຕື່ນເຕັ້ນ. ດຽວນີ້ເປັນຂອງທຳມະດາແລ້ວເນາະ. ແຕ່ວ່າຄົນຢູ່ບ້ານເຮົາປັດຈຸບັນ ຄົນແຕ່ສະໄໝກ່ອນເນາະ ບ້ານເຮົາມັນເຄື່ອງນຸ່ງມັນອຶດ. ເພາະສະນັ້ນກໍເລີຍຄົນຢູ່ນີ້ບາງຄົນເຂົາເຈົ້າກໍເອົາເຄື່ອງທີ່ເຮົານຸ່ງດ້າມເທື່ອສອງເທື່ອ ແລ້ວກໍເອົາໄປຕ້ອນຄົນຢູ່ເມືອງລາວ. ແຕ່ວ່າປັດຈຸບັນນີ້ ຄົນຢູ່ເມືອງລາວ ຄົນຢູ່ໃນເມືອງ ເຂົາເຈົ້າກໍປ່ຽນໄປແລ້ວ. ແມ່ນ ທຸກສິ່ງທຸກຢ່າງກໍປ່ຽນໄປ. ແມ່ນ ເພາະວ່າເວລາເຮົາຊິເອົາເຄື່ອງໄປຕ້ອນຄົນ ເຮົາກໍຕ້ອງຊື້ໃໝ່. ແມ່ນແຫຼະເນາະ. ເອີ ອັນນີ້ກໍເວົ້າໃຫ້ທຸກຄົນຮູ້ເນາະ ຄິດວ່າແມ່ນເດ້ ຄືແມ່ບ້ານເວົ້າສະໄໝແຕ່ກີ້ຫັ້ນລະ ດຽວນີ້ກໍຕ້ອງການ ເຮົາ ຄັນເຄື່ອງບໍ່ໃໝ່ ເຮົາບໍ່ກ້າເອົາໄປຕ້ອນເພິ່ນຊ້ຳ ຊຸ ມື້ນີ້. ແມ່ນ ເພາະວ່າເຮົາ ດຽວນີ້ມັນທັນສະໄໝແລ້ວເນາະ ເຂົາເຈົ້າບໍ່ໄດ້ຊິມາແບບວ່າ ຄືເຮົາເອົາເຄື່ອງເກົ່າເຮົາໄປຕ້ອນຄົນ ເຂົາເຈົ້າກໍຄິດວ່າເຮົາໄປດູຖູກເຂົາ. ເຮົາຕ້ອນໄດ້ສະເພາະຄົນໃນຄອບຄົວ ແມ່ນບໍ່ລະ? ຄັນເຮົາຊິເອົາໄປຕ້ອນໝູ່ຕ້ອນຄູ່ ຫຼືວ່ານອກເສຍຈາກວ່າເຮົາເອົາເຄື່ອງເກົ່າເຮົາໄປໂດເນດຄົນທີ່ແບບວ່າຢູ່ບ້ານນອກໆ ບ່ອນທຸກໆ ນັ້ນໄດ້. ເອີ ອັນນີ້ກໍ ຄືຈັ່ງຊີ້ແມ່ນບໍ່? ເຮົາຊື້ໃໝ່ນີ້ແມ່ນບໍ່? ປ້າຍຍັງບໍ່ໄດ້ແກະ. ເອີ ແມ່ນໆ. ຖ້າແມ່ນ ຄັນໃຜຢາກເອົາເຄື່ອງເກົ່າໄປເນາະ ເຮົາກໍຕ້ອງໄປໂດເນດໄປ. ແມ່ນ ໄປໂດເນດຄົນຢູ່ບ້ານນອກ ນອກອີ່ຫຼີ. ແມ່ນ ດຽວນີ້ຄົນຢູ່ວຽງຈັນເຂົາເຈົ້າກໍພັດທະນາແລ້ວເນາະ. ແຖວໃນເມືອງເນາະ ແຖວແບບ ແມ່ນ ຄົນຢູ່ໃນເມືອງ ຂອບເຂດໃກ້ໆໃນເມືອງເນາະ. ຄວາມໝາຍວ່າເຮົາຊິຕ້ອນຄົນ ເຮົາກໍຕ້ອງເບິ່ງວ່າຄົນຄົນນັ້ນຖານະເຂົາເຈົ້າເປັນແບບໃດ ເຂົາເຈົ້າຕ້ອງການຫຼືບໍ່. ເຮົາໃຫ້ສະເພາະຄົນທີ່ແບບເຂົາເຈົ້າຕ້ອງການແທ້ໆ ຫັ້ນນາ. ໂອເຄເນາະ ເອົ້າ ກໍຫຼາຍຊິຍືດຍາວ. ແພັກ ພັບເຄື່ອງ ໄປແພັກເຄື່ອງໃຫ້ມັນແລ້ວ. ແມ່ນ ແມ່ນ ຄັນໃຫ້ແມ່ບ້ານເວົ້າ ບໍ່ແລ້ວ ເຄື່ອງບໍ່ແລ້ວ ເອົ້າ ເນາະ. ອ່ະ ເຮົາຊິໃຫ້ແມ່ບ້ານໄປແພັກເຄື່ອງ. ນອກຈາກວ່າແມ່ບ້ານແພັກເຄື່ອງແລ້ວເນາະ ໄອ້ອຸ່ນກໍຕ້ອງໄປເອົາເສື້ອ ໄອ້ອຸ່ນຂໍເສື້ອແດ່ຈັກສອງໂຕ. ໂອເຄ ເສື້ອໃໝ່ ເສື້ອໃໝ່ ໄດ້ ໄດ້ ເຮົາຍັງມີແທັກຢູ່ ເຮົາຊື້ມາໄວ້. ໂອເຄ ໄດ້ ໂອເຄເນາະ ພີ່ນ້ອງ ເຮົາຊິຂໍອະນຸຍາດໄປແພັກເຄື່ອງ ຊ່ອຍແມ່ບ້ານ ຊ່ອຍແມ່ບ້ານແພັກເຄື່ອງ ຈັດເຄື່ອງໃຫ້ມັນແລ້ວ ຈັກໜ້ອຍມັນຊິເດີ. ແມ່ນ ໂອເຄ ເຮົາເຈີກັນຄລິບໜ້າພີ່ນ້ອງ. ໂອເຄ ບາຍບາຍ.